ໃນວາລະຂອງການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ສະພາແຫ່ງຊາດສຸມໃສ່ພິຈາລະນາການສະເໜີຂອງລັດຖະບານກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ໃນນັ້ນກໍມີນະໂຍບາຍຫຼຸດຜ່ອນພາສີອາກອນນຳເຂົ້າຕ່າງໆ ເພື່ອເປັນການດຶງດູດໃຫ້ນັກລົງທຶນມາພັດທະນາພື້ນຖານໂຄງລ່າງໃຫ້ຫຼາຍຂຶ້ນ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າວັນທີ 12 ມິຖຸນາ 2025 ພາຍໃຕ້ການເປັນປະທານຂອງທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ບັນດາສະມາຊິກສະພາແຫ່ງຊາດໄດ້ສຸມໃສ່ພິຈາລະນາກ່ຽວກັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ຕາມການສະເໜີຂອງທ່ານ ງາມປະສົງ ເມືອງມະນີ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ກ່າວວ່າ ໃນປັດຈຸບັນການກໍ່ສ້າງ ແລະ ສ້ອມແປງທາງຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການຂອງການພັດທະນາໃນໄລຍະໃໝ່. ຕໍ່ບັນຫາດັ່ງກ່າວ, ເຖິງວ່າລັດຖະບານໄດ້ພະຍາຍາມ ແລະ ສຸມໃສ່ຢ່າງຕັ້ງໜ້າໃນການພັດທະນາທາງຫຼວງແຕ່ເສັ້ນທາງເບຕົງ, ປູຢາງຂົ້ວ ແລະ ປູຢາງ ກວມເອົາພຽງແຕ່ 23 ກວ່າສ່ວນຮ້ອຍຂອງລວງຍາວເສັ້ນທາງທັງໝົດ, ສ່ວນທີ່ເຫຼືອ 76 ກວ່າສ່ວນຮ້ອຍເປັນເສັ້ນທາງປູຫີນແຮ່ ແລະ ທາງດິນແດງ. ຂະນະດຽວກັນ, ທາງຫຼວງທີ່ສາມາດຮັບນ້ຳໜັກໄດ້ 11 ໂຕນຕໍ່ເພົາ ແມ່ນຍັງມີຄວາມຍາວໜ້ອຍຫຼາຍ, ເພາະອີງຕາມການຈັດຕັ້ງປະຕິບັດວຽກງານບູລະນະຮັກສາ ແລະ ສ້ອມແປງທາງຫຼວງແຫ່ງຊາດປີ 2025 ແມ່ນແຜນວຽກ ແລະ ແຜນງົບປະມານກວມເອົາຄວາມຍາວຂອງທາງ 6,179 ກິໂລແມັດ, 131 ຕອນທາງ, ມີຄວາມຕ້ອງການງົບປະມານໃນການບູລະນະຮັກສາ ແລະ ສ້ອມແປງໃຫ້ທາງຢູ່ສອງສ່ວນຫົກໃນສະພາບດີ ແລະ ພໍໃຊ້ໄດ້ປະມານ 2,173 ຕື້ກີບ. ຍ້ອນວ່າງົບປະມານກອງທຶນທາງມີຈຳກັດ, ຈຶ່ງຈັດລຽງບຸລິມະສິດຄືນໃໝ່ຕາມງົບປະມານ 800 ຕື້ກີບ. ສະນັ້ນ, ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານນີ້ດີຂຶ້ນ, ລັດຖະບານໄດ້ຄົ້ນຄວ້ານະໂຍບາຍຫຼາຍຢ່າງເພື່ອພັດທະນາ, ໃນນີ້ຫຼຸດຜ່ອນອັດຕາພາສີ, ອາກອນນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກ, ຄ່າຊັບພະຍາກອນທຳມະຊາດ ແລະ ອັດຕາອາກອນມູນຄ່າເພີ່ມຂອງໂຄງການ. ສ່ວນພາສີອາກອນນຳເຂົ້ານ້ຳມັນເຊື້ອໄຟແມ່ນບໍ່ມີການຫຼຸດຜ່ອນ, ເຊິ່ງຈະເຮັດໃຫ້ມູນຄ່າໂຄງການຫຼຸດລົງປະມານ 11 ກວ່າສ່ວນຮ້ອຍ, ພ້ອມທັງຈະສ້າງເງື່ອນໄຂ ແລະ ສາມາດດຶງດູດໃຫ້ນັກລົງທຶນທັງພາຍໃນ ແລະ ຕ່າງປະເທດ ເຂົ້າມາລົງທຶນໃສ່ການພັດທະນາພື້ນຖານໂຄງລ່າງຫຼາຍຂຶ້ນ ເພື່ອແບ່ງເບົາການລົງທຶນຂອງລັດ. ມູນຄ່າໂຄງການກໍຈະຫຼຸດລົງໂດຍປະມານ 17.43% ເນາະ ສຳລັບໂຄງການລົງທຶນ. ຖ້າຫາກວ່າເປັນໃນຮູບແບບ BOT ມູນຄ່າໂຄງການຫຼຸດລົງ ກໍຈະໄດ້ເຮັດໃຫ້ໄລຍະເວລາຂອງການສຳປະທານຂອງພາກເອກະຊົນກໍຫຼຸດລົງ. ສອງ ເພື່ອເປັນການຊຸກຍູ້ສົ່ງເສີມການນຳໃຊ້ຜະລິດຕະພັນ ແລະ ອຸດສາຫະກຳພາຍໃນ, ພ້ອມທັງຈຳກັດການນຳເຂົ້າ ເປັນຕົ້ນ ປະເທດເຮົາມີທ່າແຮງໃນການຜະລິດຊີມັງ ຊຶ່ງເປັນສິນຄ້າພາຍໃນ ກໍສາມາດນຳໃຊ້ເຂົ້າໃນການກໍ່ສ້າງເສັ້ນທາງໄດ້. ຜົນຫຍໍ້ທໍ້ ໜຶ່ງ ລັດຖະບານຈະເສຍລາຍຮັບຈາກການເກັບພາສີອາກອນເນາະ ຕາມກົດໝາຍເນາະ ຈາກໂຄງການກໍ່ສ້າງ ແລະ ສ້ອມແປງທາງປະມານ 17.43%. ສອງ ອາດຈະເກີດຊ່ອງວ່າງ ຫຼື ເກີດປາກົດການຫຍໍ້ທໍ້ອື່ນໆ ໃນເວລາຈັດຕັ້ງປະຕິບັດບັນດານະໂຍບາຍດັ່ງກ່າວ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ, ຕາງໜ້າຄະນະປະຈຳສະພາແຫ່ງຊາດ ທ່ານນາງ ປິງຄຳ ລາຊະສິມມາ ປະທານກຳມາທິການເສດຖະກິດ, ເຕັກໂນໂລຊີ ແລະ ສິ່ງແວດລ້ອມ ໄດ້ປະກອບຄຳຄິດຄຳເຫັນຂໍສະເໜີໃຫ້ລັດຖະບານຊີ້ນຳກະຊວງທີ່ກ່ຽວຂ້ອງ ຮີບຮ້ອນຄົ້ນຄວ້າອອກນິຕິກຳກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ, ຊັດເຈນ ແລະ ຮັດກຸມ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ ແລະ ຈັດລຽງບຸລິມະສິດຂອງໂຄງການທີ່ຈະໄດ້ຮັບນະໂຍບາຍຊຸກຍູ້ສົ່ງເສີມ, ຈຳກັດໂຄງການທີ່ເປັນເປົ້າໝາຍເຮັດທົດລອງ, ໂດຍສະເພາະທາງຫຼວງແຫ່ງຊາດທີ່ເປ່ເພໜັກໜ່ວງ ແລະ ມີການຂົນສົ່ງໂດຍສານ ແລະ ສິນຄ້າຈຳນວນຫຼາຍ. ໃຫ້ລັດຖະບານຊີ້ນຳກະຊວງການເງິນກຳນົດກົນໄກການຄຸ້ມຄອງ ແລະ ການຕິດຕາມກວດກາການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ ເພື່ອບໍ່ໃຫ້ມີການສວຍໂອກາດໃນການນຳເຂົ້າວັດສະດຸ ແລະ ກົນຈັກທີ່ຈະນຳເຂົ້າແລ້ວໄປນຳໃຊ້ໃນເປົ້າໝາຍອື່ນທີ່ບໍ່ຖືກຕ້ອງ. ພາຍຫຼັງໂຄງການກໍ່ສ້າງ ແລະ ສ້ອມແປງເສັ້ນທາງຈັດຕັ້ງປະຕິບັດສຳເລັດແລ້ວ, ຕ້ອງໄດ້ມີການສະຫຼຸບ ກວດກາການນຳເຂົ້າທັງໝົດ ແລະ ປະຕິບັດຕາມຂັ້ນຕອນຂອງກົດໝາຍກຳນົດ. ສຳລັບການນຳເຂົ້າ ແລະ ການຊື້ວັດສະດຸກໍ່ສ້າງກົນຈັກຢູ່ພາຍໃນຕ່າງໆ ແມ່ນໃຫ້ປະຕິບັດເສຍພາສີອາກອນຕາມກົດໝາຍກ່ອນ, ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນບົນພື້ນຖານ ທີ່ປະຕິບັດຕາມນະໂຍບາຍນັ້ນ. ເຈັດ, ຕ້ອງມີມາດຕະການທີ່ເຂັ້ມງວດໃນການຄວບຄຸມຄຸນນະພາບ, ມາດຕະຖານເຕັກນິກການກໍ່ສ້າງ, ການສ້ອມແປງເສັ້ນທາງ, ເຂັ້ມງວດການຄຸ້ມຄອງ ແລະ ການກວດກາເສັ້ນທາງໃນການຂົນສົ່ງປະເພດລົດບັນທຸກ, ນ້ຳໜັກຂອງລົດບັນທຸກ ແລະ ມີຄວາມພ້ອມຮອບດ້ານໃນການປະຕິບັດມາດຕະການທີ່ເຂັ້ມງວດເດັດຂາດຕໍ່ຜູ້ບັນທຸກນ້ຳໜັກເກີນ. ຈາກນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນຕາມທິດຊີ້ນຳຂອງປະທານກອງປະຊຸມ, ເປັນຕົ້ນການໃຫ້ນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່, ການທົດລອງຈັດຕັ້ງປະຕິບັດນະໂຍບາຍ ແລະ ບັນດາມາດຕະການຈັດຕັ້ງປະຕິບັດ. ເກີດຊ່ອງວ່າງໃນການຈັດຕັ້ງປະຕິບັດບັນຫາໂຕນີ້. ຄັນເຮົາບໍ່ຄຸ້ມຄອງ, ບໍ່ຊັດເຈນ, ບໍ່ມີໂຕຊີ້ວັດ, ບໍ່ມີມາດຕະການ, ບໍ່ມີອັນນີ້ນີ້, ການຈັດຕັ້ງປະຕິບັດນີ້ ມັນກະເກີດມີຊ່ອງວ່າງ ແລະ ການຄຸ້ມຄອງບໍ່ດີຫັ້ນນະ. ຈັ່ງຊັ້ນແທ້ ເຮົາກະຢາກມີຄຳເຫັນວ່າ ຖ້າເຮົາຈະເຮັດແທ້ນີ້ ບັນຫາທີໜຶ່ງ ພວກເຮົາກໍຈະຕ້ອງໄດ້ກຳນົດເປັນຮູບການທົດລອງ ບ່ອນໃດບ່ອນໜຶ່ງ ຫຼືວ່າຈຸດໃດຈຸດໜຶ່ງເປັນບັນຫາສຳຄັນ. ເລືອກເຟ້ນເດ້ ເລືອກເຟ້ນເດ້ ໂຕນີ້ບໍ່ແມ່ນເຮົາຈະໄປເຮັດທົ່ວໄປມົວໄປໝົດຫັ້ນ ຄິດວ່າຄຸ້ມຄອງບໍ່ໄດ້ເດ້. ຕ້ອງໄດ້ເລືອກເຟ້ນເສັ້ນທາງອັນນີ້ເດ້ ເລືອກເຟ້ນຕົວຈະເຮັດ. ຕ້ອງມີມາດຕະການຊັດເຈນໃນການຕິດຕາມກວດກາ. ຕ້ອງມີຄວາມຮັບຜິດຊອບເດ້ ຄະນະຕ້ອງມີຄວາມຮັບຜິດຊອບ. ມີຄະນະບໍ່ແຮ່ງເປັນການດີອັນນີ້ນີ້. ຫຼືວ່າມັນສຳຄັນແທ້ໆ ແມ່ນເຮົາຕ້ອງໄດ້ເຂັ້ມງວດທາງດ້ານເຕັກນິກການກໍ່ສ້າງຕ່າງໆ ອັນນີ້. ໃນໄລຍະຜ່ານມາ ເງິນລັດພວກເຮົາ ຫຼືວ່າເງິນເອກະຊົນລົງທຶນອັນນີ້ນີ້ ເຮົາບໍ່ເຂັ້ມງວດທາງດ້ານເຕັກນິກ. ເຮົາເຮັດມັນບໍ່ຖືກເຕັກນິກນີ້ ມັນເພໄວເດ້. ນອກຈາກບໍ່ເຂັ້ມງວດທາງດ້ານເຕັກນິກ ແລະ ບໍ່ເຂັ້ມງວດໃນການສັນຈອນອີກ, ເລື່ອງນ້ຳໜັກອັນນີ້ອັນອື່ນ ບໍ່ເຂັ້ມງວດອີກ ມັນກະເພຊັ້ນດອກ. ພ້ອມນັ້ນ, ກອງປະຊຸມໄດ້ພິຈາລະນາຮ່າງມະຕິຮັບຮອງບົດລາຍງານຂອງລັດຖະບານວ່າດ້ວຍນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່ ເພື່ອໃຫ້ມີປະສິດທິພາບ, ປະສິດທິຜົນສູງ ແລະ ຮັບປະກັນຜົນປະໂຫຍດສູງສຸດໃຫ້ແກ່ປະເທດຊາດ. ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ຈັດຕັ້ງປະຕິບັດມາດຕະການຜັນຂະຫຍາຍມະຕິໃຫ້ເປັນອັນລະອຽດ, ໂດຍຮີບຮ້ອນຄົ້ນຄວ້າອອກນິຕິກຳ, ກຳນົດຫຼັກການແຕ່ລະໜ້າວຽກໃຫ້ມີຄວາມລະອຽດ ເພື່ອເປັນບ່ອນອີງໃຫ້ແກ່ທຸກຂະແໜງການໃນການຄຸ້ມຄອງ ແລະ ຕິດຕາມກວດກາໃນການຈັດຕັ້ງປະຕິບັດແຕ່ລະໂຄງການ, ສຳຫຼວດເສັ້ນທາງສາຍຫຼັກຄືນທັງໝົດ ເພື່ອກຳນົດມາດຕະຖານເຕັກນິກ, ປັບປຸງໂຄງສ້າງທາງໃຫ້ຖືກຕ້ອງ, ໂດຍເລັງໃສ່ການນຳໃຊ້ວັດສະດຸກໍ່ສ້າງທີ່ສາມາດຜະລິດ ແລະ ສະໜອງໄດ້ຢູ່ພາຍໃນໃຫ້ຫຼາຍຂຶ້ນ, ກຳນົດກົນໄກການຄຸ້ມຄອງ, ຕິດຕາມກວດກາ ແລະ ມາດຕະການການນຳເຂົ້າວັດສະດຸກໍ່ສ້າງ ແລະ ກົນຈັກຢ່າງເຄັ່ງຄັດ, ອອກເລກລະຫັດປະຈຳຕົວຜູ້ເສຍອາກອນເປັນນິຕິບຸກຄົນໃໝ່ ໃຫ້ຜູ້ຮັບເໝົາໂຄງການທີ່ໄດ້ຮັບນະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງ ແລະ ສ້ອມແປງທາງໃນໄລຍະໃໝ່. ຫຼັງຈາກນັ້ນຈຶ່ງປະກອບເອກະສານເພື່ອຂໍເງິນຄືນ ບົນພື້ນຖານທີ່ໃຫ້ນະໂຍບາຍນັ້ນແບ່ງຄວາມຮັບຜິດຊອບໃຫ້ລະອຽດ ແລະ ອື່ນໆ ເພື່ອໃຫ້ການຈັດຕັ້ງປະຕິບັດມີປະສິດທິຜົນສູງສຸດ.